ໃຫຍ່ແທ້. ໄດ້ແລ້ວ. ຮະ? ເຫັນແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ເບິ່ງດູ ໄດ້ທີ່. ແນວໃດ ແນວໃດ? ແຕ່ວ່າເມັດນ້ອຍໆ. ເມັດນ້ອຍໆເນາະ. ເມັດນ້ອຍໆ ແລ້ວກໍມັນເປັນສີ ລົງໄປໄດ້ຢູ່. ລົງໄປໄດ້ຢູ່. ໄປງົມຄືງົມຫອຍເນາະ. ໃສ່ເລີຍນະ ອ້າຍຕົກໃສ່ຫົວອ້າຍບໍ່ເປັນຫຍັງດອກ. ບໍ່ຕົກໃສ່ຫົວນ້ອງປາເຢັງກໍດີແລ້ວ. ວ້າວ ຕົວນີ້ ຮະ? ໂອ້ ງາມເນາະ. ງາມຄືນ້ອງປາຄືເກົ່ານັ້ນແຫຼະເນາະ. ກາບທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນຶກຈະໄປຫານ້ອງປາເຢັງເນາະ. ນ້ອງປາເຢັງທີ່ຢູ່ບ້ານກິ້ວແຄມເນາະ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ. ມື້ເຊົ້ານີ້ນ້ອງປາເຢັງໄດ້ທັກຫາບ່າວນຶກໃຫ້ໄປເກັບໝາກມ່ວງ ໃຫ້ໄປກິນໝາກມ່ວງນຳວ່າຊັ້ນເນາະ. ເພາະວ່າເປັນໝາກມ່ວງ ໝາກລະມຸດ ໝາກອັນຜົນລະໄມ້ເນາະ ຢູ່ໃນສວນຂອງນ້ອງປາເຢັງຫັ້ນນະ ສຸກແລ້ວທຸກຄົນເນາະ. ບັດນີ້ເຮົາຈະໄປຫຼິ້ນນຳນ້ອງປາເຢັງແດ່ເນາະ. ເພາະວ່າດົນແລ້ວບໍ່ໄດ້ໄປຫຼິ້ນນຳນ້ອງປາເຢັງເນາະ. ເພາະວ່າໃນຊ່ວງກ່ອນໆ ແມ່ນນ້ອງປາເຢັງກຳລັງກຽມສອບເສັງເນາະ. ກຽມສອບເສັງແລ້ວ ບ່າວນຶກກໍເລີຍບໍ່ຢາກລົບກວນນ້ອງຫັ້ນນະ. ດຽວມື້ນີ້ເຮົາຈະໄປກິນໝາກມ່ວງນຳນ້ອງປາເຢັງເນາະ. ໂອເຄ ຖ້າພ້ອມແລ້ວໄປກັນເລີຍທຸກຄົນ. ໂອເຄ let's go ເນາະ. ດຽວບ່າວນຶກຈະໃຫ້ທຸກຄົນໄດ້ຮັບຊົມຮັບເບິ່ງບັນຍາກາດຕາມແຄມທາງໄປ. ຜົມປຸຢູ່ທຸກຄົນເນາະ. ຕອນນີ້ຄືບ່າວນຶກມາຮອດເຮືອນຂອງນ້ອງປາເຢັງແລ້ວເດີເນາະ. ກຳລັງຖ້ານ້ອງປາເຢັງຢູ່ເນາະ. ນ້ອງປາເຢັງ ຖ້າເອີ້ນເດີ ນ້ອງປາເຢັງບໍ່ເຫັນຕອບມາເດ້ ໂທຫາກໍບໍ່ຮັບເດ້. ນີ້ເຮົາຕ້ອງຖ້າຢູ່ນີ້ເນາະທຸກຄົນເນາະ ຮອດຄ່ຳພຸ້ນແຫຼະ. ໂອ້ ສວນໝາກພ້າວນ້ອງປາເຢັງຄືຕຶບໝົດແລ້ວທຸກຄົນເນາະ. ນ້ອງປາເຢັງວ່າຕັດຫຍ້າເປັນຢູ່ທຸກຄົນເນາະ. ມື້ໜ້າຊິພາ FC ມາເບິ່ງນ້ອງປາເຢັງຕັດຫຍ້າເນາະ. ສະບາຍດີຢູ່ບໍ່ນ້ອງປາ? ໂດຍ ໂອ້ ສະບາຍດີແຕ່ໄກເນາະ. FC ບໍ່ເຫັນໂອເນາະ ອ້າຍຊື້ຂະໜົມມາຝາກນ້ອງປາເຢັງແດ່ເດີເນາະ. ແມ່ເດ້? ໃນເຮືອນ. ເອື້ອຍເດ້? ໂດຍ ມື້ນີ້ມາລັກໝາກມ່ວງນ້ອງປາກ່ອນ. ໂອເຄ ເອົາຂະໜົມໄປມ້ຽນແລ້ວເຮົາໄປລັກໝາກມ່ວງເນາະ ລັກໝາກມ່ວງແມ່. ແມ່ນອນແລ້ວບໍ່? ນອນພັກຜ່ອນບໍ່? ໝາກລຳໄຍທຸກຄົນເນາະ ກຳລັງຊິແກ່. ແມ່ກຳລັງອາບນ້ຳຢູ່. ໄປຫຼິ້ນສວນນ້ອງຊື່ໆເນາະ. ນ້ອງປາ ສະບາຍດີຢູ່ບໍ່? ໄດ້ເດືອນປາຍແລ້ວບໍ່ໄດ້ຫານ້ອງປາ. ນ້ອງປາພໍດີກະກຽມສອບເສັງຫັ້ນນະ ຕອນນີ້ກໍເລີຍບໍ່ມາຫານ້ອງເນາະ ບໍ່ຢາກລົບກວນນ້ອງເນາະ. ແຕ່ນ້ອງສອບເສັງຕົກນະ. ພໍໄດ້ຢູ່ ພໍໄດ້ຢູ່. ໄດ້ໄປຮຽນຕໍ່ຕ່າງປະເທດບໍ່? ຮະ ໄດ້ມາເກັດຂຶ້ນເມືອບໍ່? ບໍ່ ນ້ອງປາຮຽນ ມ.6 ຊື່ໆຫຍັງ. ຜົນບໍ່ທັນອອກເທື່ອບໍ່? ຮະ ຜົນບໍ່ທັນອອກເທື່ອບໍ່? ອອກແລ້ວ ອອກແລ້ວ. ໄດ້ທີ່ຫຍັງ? ໄດ້ທີ່ຫຍັງ? ທີໜຶ່ງ. ບໍ່ຮູ້ ບໍ່ກ້າເບິ່ງ. ຫາເບິ່ງດູ ໃຫ້ FC ເບິ່ງດູເນາະ. FC ຄິດຮອດນ້ອງປາຫຼາຍໆ ຈົນຫົວໃຈຈະວາຍແລ້ວວ່າຊັ້ນ. ເອີ ເອົາໃຫ້ເບິ່ງເດີ ເນາະ. ໝາກມ່ວງຕົກໝົດແລ້ວ. ໃຊ່ລະ ແຕ່ອັນນີ້ມັນຂຽວສະເຫວີຍບໍ່? ບໍ່ແມ່ນເນາະ. ແມ່ນ ຂຽວສະເຫວີຍ. ອັນນີ້ນະ ຂຽວສະເຫວີຍບໍ່? ແມ່ນ. ຕົກເຕັມທຸກຄົນເນາະ ເຫັນບໍ່? ລົມແຮງ ແຕກນະ ນະ. ອໍ ເບິ່ງແມ່ສວນນ້ອງ. ຮະ ເອົາໄມ້ກ່ອນ. ຮະ ເອົາໄມ້. ໄປເອົາໄມ້ກັນ. ໂອ້ ໄກ່ນ້ອຍນີ້ເນາະ ມັນແຂ່ງຝົນປຽກໝົດນີ້. ບໍ່ ໝາກມ່ວງນ້ອງຕົກ ເຫັນບໍ່ທຸກຄົນ ເຕັມສວນ. ມ່ວງງາຊ້າງບໍ່ເຫັນ. ນັ້ນເດ້ນ້ອງປາ ພຸ້ນເດ້ ໝາກມ່ວງຫຍັງ ໜ່ວຍໃຫຍ່ໆພຸ້ນນະ. ຂຽວສະເຫວີຍຄືກັນບໍ່? ໝາກມ່ວງງາຊ້າງ ງາຊ້າງເນາະ. ແມ່ນ. ໃສ່ ຜົນສອບເສັງຂອງນ້ອງປາ ດຽວ ໄດ້ທີ່ ລຸ້ນນຳກັນ. ຈັກຄົນກໍຢູ່ໃນຫ້ອງ? 30 10 ຫຍັງກໍ 18 18 ຄົນ ອອກສອງຄົນ. ອໍ ຍັງ 16 ແມ່ນບໍ່? ແມ່ນ ຍັງ 16 ຄົນເນາະ. ແມ່ນ ນ້ອງປາໄດ້ທີ 16 ຫຼືວ່າໄດ້ທີໜຶ່ງ? ໄດ້ທີ ເບິ່ງ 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 ມັນຄື ມ.6 ແມ່ນບໍ່? ແມ່ນ ມ.6 ແມ່ນ. ບັນທຶກຮູບ ມາ ອາຈັບໄປທຳໄມ ຈັບໄມ້. ອ້າວ ເບົານຶກຄືບໍ່ຈັບໄມ້ຊ່ວຍນ້ອງປາຍິງເລີຍ. ເຫັນແລ້ວບໍ່? ຍັງ ຍັງ. ນ້ອງປາຍິງເວົ້າແຮງຄືເກົ່າເດີ. ຮະ? ນ້ອງປາຍິງເວົ້າແຮງຄືເກົ່າເດີ ບໍ່ໄດ້ຍິນສຽງ. ມື້ກ່ອນນີ້ອ້າຍຖ່າຍອັນ ຖ່າຍນ້ອງນ້ຳຝົນ ນ້ອງປາເນັງຫັ້ນເດ້ ຢູ່ສະແງມລາວ. ຮະ? ອ້າຍໃສ່ສຽງເພງແຮງແລ້ວບັດນີ້ ໂອ້ ບໍ່ໄດ້ຍິນສຽງນ້ອງນ້ຳຝົນ ໄດ້ຍິນແຕ່ສຽງດົນຕີ. ອ້າຍເອົາອັນສຽງດົນຕີມາປະກອບແລ້ວ ບໍ່ໄດ້ຍິນສຽງນ້ອງປາເນັງຫັ້ນເດ້ ໝູ່ນ້ອງຫັ້ນນະ ຢູ່ຫ້ວຍສະແງມຫັ້ນເດ້. ເຫັນບໍ່? ໂອ້ ນ້ອງບໍ່ເອົາຈັກຕັດຫຍ້າມາຕັດ ນ້ອງຕັດຫຍ້າເປັນບໍ່? ເປັນ ເປັນ. ອໍ ໄດ້ແລ້ວ ຕັດໃຫຍ່ແທ້. ໄດ້ແລ້ວ. ຮະ? ເຫັນແລ້ວ ໄດ້ແລ້ວ ໄດ້ແລ້ວ. ເບິ່ງເນາະ ໄດ້ທີ່ ນ້ອງປາເຢັງໄດ້ທີໜຶ່ງ. ເກັ່ງເລີຍເດີ ມັກ ຊື່ ຄືຊື່ເຟສ ນ້ອງເກົາເຊັງ ຊົງ ຊົງຊື່ນູ ທຸກຄົນເນາະ. ນ້ອງປາເຢັງໄດ້ທີໜຶ່ງເດີ ບໍ່ເຫັນແຈ້ງເນາະ. ບໍ່ນຶກແທ້ເຫັນຢູ່ເນາະ. ໄດ້ທີໜຶ່ງ ເກັ່ງ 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 ໄດ້ໝາກເຈັດຂຶ້ນເມືອທຸກຄົນ ແມ່ນບໍ່? ດຽວເດີ ດຽວເດີ 877778 877 ປາໂທ້ ເກົ້າ. ໂອ້ ເກັ່ງ ເກັ່ງ ຊົມເຊີຍ FC ຊົມເຊີຍເດີ ຕົບມື. ໂອ້ ເຮົາບໍ່ໄດ້ຍິນເນາະ. ໃຫ້ FC ຢູ່ທາງບ້ານຕົບມືຊົມເຊີຍເນາະ. ໂອ້ ຊົມແລ້ວເນາະ ທີ່ຕັ້ງໃຈແບບກຽມສອບເສັງຫັ້ນນະ ກ່ອນທີ່ນ້ອງຈະໄປສອບເສັງຫັ້ນ ນ້ອງກະກະກຽມເປັນ 2 ເດືອນພຸ້ນເນາະ. ສະນັ້ນແລ້ວ ບ່າວນຶກກະບໍ່ໄດ້ມາຫານ້ອງປາເຢັງເນາະ. ແລ້ວ FC ທາງບ້ານກໍຊິຄິດຮອດ ຄິດຮອດນ້ອງປາເຢັງວ່າຊັ້ນເນາະ. ໂອ້ ນ້ຳ ນ້ອງປາເຢັງ ນ້ຳມາແຕ່ໃສນີ້? ນ້ຳຫ້ວຍນີ້ບໍ່? ມາແຕ່ ໂອ້ ຄືຊິເຢັນດີເນາະ. ນີ້ ອັນນີ້ມັນທາງເຂົ້າອັນໄປໄຮ່ໄປສວນແມ່ນບໍ່? ແມ່ນບໍ່? ທາງນີ້ໂອ. ຮະ? ທາງນີ້ໂອ. ກໍແມ່ນແຫຼະ ເສັ້ນທາງນີ້ເນາະ. ແມ່ນໆ ອັນນີ້ມັນທາງໄປໄຮ່ ແຕ່ວ່າອັນນີ້ມັນທາງກັບ ກໍທາງໄປໄຮ່ໄປສວນແຫຼະທຸກຄົນເນາະ. ແມ່ນ ໂອເຄ ເຮົາຢຽບນ້ຳຈັ່ງໃດບໍ່? ບໍ່ເປັນຫຍັງເດ້. ໂອ້ ເຢັນດີທຸກຄົນເນາະ ມື້ນີ້ອາກາດກໍຮ້ອນ ຮ້ອນແຮງທຸກຄົນເນາະ. ມື້ນີ້ນ້ອງປາເຢັງທັກມາແຕ່ເຊົ້າໆ ອ້າຍນຶກ ຖ້າວ່າງແລ້ວມາລັກໝາກມ່ວງນ້ອງປາເຢັງແດ່ເດີ ວ່າຊັ້ນເນາະ. ບ່າວນຶກຈຶ່ງຟ້າວມາເນາະ ຢ້ານບໍ່ໄດ້ກິນໝາກມ່ວງ ຢ້ານອັນໝາກມ່ວງນ້ອງສຸກ ຢ້ານມັນ ມາຫຍັງເກາະ ຢ້ານມັນເນົ່າມາຫຍັງຫັ້ນນະ. ເຮົາຄືໄປ ດຽວ ເຮົາໄປເອົາຢູ່ໃສ? ຢູ່ສວນພຸ້ນ. ໄປເອົາຢູ່ນີ້ກໍໄດ້ ເອົາຢູ່ໃສກໍໄດ້. ໂຕນີ້ຍັງບໍ່ສຸກເທື່ອ ແຕ່ວ່າມີໂຕນີ້ ບໍ່ໄດ້ສຸກແລ້ວ ເຮົາກໍໄປເບິ່ງ ເອົາຈັກສອງສາມໜ່ວຍກໍໄດ້ ບໍ່ເອົາຫຼາຍດອກ ດຽວອີ່ແມ່ຊິດ່າເຮົາເດ້. ບໍ່ໄດ້ ດຽວຊິວ່າໃຫ້ອ້າຍນຶກ ໂອ້ຍ ຂໍຫຼາຍ ມາເທື່ອໃດຂໍໝາກມ່ວງນ້ອງປາຕະຫຼອດວ່າຊັ້ນ. ນ້ອງປາເຢັງເກັ່ງທີ່ສຸດເລີຍທຸກຄົນເນາະ. ໂອ້ ນ້ອງປາເຢັງບໍ່ໄດ້ຮຽນຕໍ່ບໍ່? ຄັນຈົບ ມ.7 ນະ ຫຼືວ່າຮຽນຢູ່ບ້ານ? ຮຽນໃຫ້ຈົບຢູ່ນີ້ກ່ອນຄ່ອຍໄປ ແບບວ່າຊິໄປຮຽນ ແຕ່ວ່າອ້າຍເຂົາວ່າຢ້ານແບບ ຢ້ານຮຽນຈົບ ມ.7 ແລ້ວບໍ່ມີເວລາມາຢູ່ນຳແມ່ ແລ້ວໃຫ້ ບໍ່ມີໃຜຢູ່ນຳແມ່ເນາະ ແມ່ນບໍ່? ແມ່ນ. ອໍ ແຮ່ງວ່າແມ່ກໍສຸຂະພາບບໍ່ຄ່ອຍແຂງແຮງເນາະ ແມ່ຍັງເຈັບ. ນີ້ເຂົາເກັບໝົດແລ້ວ. ໂອ້ ນີ້ ຍັງ ນ້ອງເຮັດດູ ອ້າຍບໍ່ຮູ້ເດ້. ເອົາ ນີ້ສຸກແລ້ວເດ້ ນີ້ ໂອ້ ໜ່ວຍງາມໆ ທຸກຄົນເນາະ. ອັນນີ້ເຂົາເອີ້ນວ່າໝາກມ່ວງຫຍັງນີ້ນະ? ບໍ່ຮູ້ຊື່. ຮະ? ບໍ່ຮູ້ຊື່. ໝາກມ່ວງປ່າຕິ ແມ່ນບໍ່? ເອີ ລະວັງນະ ຕົກໃສ່ຫົວນະ. ຍັງບໍ່ສຸກດີ ໂອ້ ມັນເຫີມແລ້ວພໍດີ ມັນເຫີມແລ້ວ ໃສ່ກ້ວຍເລີຍເນາະ. ເອົາກ່ຽວມັນນຳ ແມ່ນບໍ່? ໂອ້ ມື້ນີ້ນ້ອງໄປປູກມັນຫຍັງເກາະ ນ້ອງຫວານ? ປູກສະຫຼອຍ ປູກຢູ່ນີ້ແຫຼະ. ຢູ່ນີ້? ຄິດວ່າຢູ່ພຸ້ນ. ຢູ່ນີ້. ນ້ອງປ້າປູກອັນສະຫຼອຍສາລີເນາະ. ແຕ່ວ່າບໍ່ແມ່ນຢູ່ບ່ອນນີ້ ຢູ່ ຢູ່ພຸ້ນນະ. ເອີ ອັນນີ້ມັນສະຫຼອຍແມ່ນບໍ່? ເອີ ສະຫຼອຍສາລີ. ອ້າຍເວົ້າລວມແບບສາລີເລີຍ. ສາລີເບິດເລີຍເດ້ເນາະ ແມ່ນບໍ່? ເມັດມັນຄືກັນບໍ່? ບໍ່ ບໍ່ຄືກັນ. ບໍ່ຄືກັນນະ. ມັນເປັນແນວໃດ? ສະຫຼອຍມັນເປັນເມັດແນວໃດ? ເປັນເມັດຫຍັງເກາະ ສີດຳ ສີ ມັນປົນກັນເນາະ ສີດຳ ສີຂາວ ສີແດງແມ່ນບໍ່? ບໍ່ ບໍ່ແມ່ນ ບໍ່ປົນ ໄອ້ເຫັນຢູ່ ມັນມີຄຳຄືກະສາລີຫັ້ນເນາະ ແຕ່ວ່າມັນສີມັນຕ່າງແມ່ນບໍ່? ແນວໃດ ແນວໃດ? ແຕ່ວ່າເມັດນ້ອຍໆ ເມັດນ້ອຍໆເນາະ. ເມັດນ້ອຍໆ ແລ້ວກະມັນເປັນສີດຳ ອອກສີດຳໜ້ອຍໜຶ່ງ. ອອກສີດຳ ສີກຳໆແມ່ນບໍ່? ແມ່ນໆ. ອໍ ອ້າຍຄິດວ່ານ້ອງປູກຢູ່ຄົນດຽວຢູ່ພຸ້ນ ທາງໄປບ້ານຫ້ວຍຊາກພຸ້ນນະ ບໍ່ແມ່ນເນາະ. ເບິ່ງ ນ້ອງປູກຄົນດຽວແມ່ນບໍ່? ນ້ອງປູກຄົນດຽວ. ແມ່ນ. ເອີ ແມ່ນຫຍັງຫັ້ນນະ? ມະມ່ວງ. ປ້າ ສຸກເຕັມ. ໂອ້ ນ້ອງບໍ່ເກັບໄປຂາຍບໍ່ ຢູ່ຕະຫຼາດນະ ຕະຫຼາດນ້ອຍນະ? ບໍ່ ຫຼາຍໂພດ ບໍ່ມີຄົນຊື້. ໂອ້ ເຂົາກໍເກັບມາຂາຍແລ້ວເນາະ ແມ່ນບໍ່? ແມ່ນ ປີນີ້ມະມ່ວງຫຼາຍ. ປີນີ້ໝາກມ່ວງຫຼາຍທຸກຄົນເນາະ. ອັນນີ້ ດຽວໆ ອັນນີ້ມັນປູກໃໝ່ແມ່ນບໍ່? ແມ່ນ. ນ້ອງປ້າປູກໃໝ່ເນາະ. ເອີ ເມື່ອກີ້ເອື້ອຍໄປໃສເກາະ? ເອື້ອຍຫວາ? ເອື້ອຍຢູ່ເຮືອນເດ້. ຢູ່ເຮືອນຫັ້ນນະ? ແມ່ນ. ຄືມິດຈີລີເນາະ. ບໍ່ເຫັນອອກມາແລ້ວນະ. ນອນ ນອນແລ້ວຕິ ນອນພັກຜ່ອນເນາະ. ໂອ້ຍ ເມື່ອຍເນາະ ສົ່ງເຄື່ອງ. ໝາກມ່ວງຕົກແມ່ນບໍ່? ແມ່ນ. ສຽງດັງຖອງ ຕົກໃສ່ສັງກະສີທຸກຄົນເນາະ. ນີ້ໝາກມ່ວງທຸກຄົນເນາະ ຕົກເຕັມ. ໂອ້ ຄິດຮອດສະໄໝແຕ່ບູຮານເນາະ ທີ່ນ້ອງປາເຢັງໄປເກັບອັນຜັກບົ້ງໃຫ້ບ່າວນຶກເນາະ. ມັນສົ້ມຫຼືຫວານນີ້ນະ ນ້ອງປາ? ສົ້ມຫຼືຫວານ? ສົ້ມຫວານແດ່ ສົ້ມຫວານແດ່ ປົນກັນເນາະ. ເອີ ລອງຊີມເບິ່ງດູ. ໂອ້ ຕົກຖິ້ມລາເນາະ. ມັນບໍ່ຕົກແລ້ວກໍມັນເນົ່າໝົດທຸກຄົນເນາະ. ອໍ ດຽວໆ ເຫັນບໍ່? ບໍ່ເຫັນເນາະ ຢູ່ໃນກ້ອງ ເບິ່ງໃນກ້ອງແບບບໍ່ເຫັນ. ຄັນຢູ່ເບື້ອງນັ້ນອາດຈະເຫັນຢູ່. ໂອ້ ນ້ອງຄືວ່າເກາະອັນໄວ້. ເອົາຫຍັງອີກ? ລ້າງກ່ອນ. ລ້າງ. ນີ້ໆໆ ທຸກຄົນ ນີ້ ເຫັນບໍ່? ຄັນບໍ່ຮີບມາເກັບ ມັນກະຕົກເສຍລະລະ ເນົ່າເບິດທຸກຄົນ ເຫັນບໍ່? ໂອ້ ໂອ້ ປີນີ້ຫຼາຍແຮງເນາະ. ຢູ່ບ້ານເອື້ອຍເລ່ເພິ່ນກໍມີຫຼາຍຢູ່ ແຕ່ບໍ່ແມ່ນຂອງເຮົາ ຂອງເຂົາ. ຄັນຢາກກິນລະໄປລັກເອົາ ໃຫ້ນຶກໄປລັກເອົາ. ມາລັກຢູ່ພີ້ແດ່. ຮະ? ມາລັກຢູ່ ມາລັກຢູ່ນີ້ແຫຼະເນາະ. ແມ່ນ. ເອີ ມາໜ້າກ່ອນ ມາລັກຕົວນີ້ກ່ອນ ບໍ່ບອກນ້ອງປາເລີຍ. ລອງ ສົ້ມຫວານໆ ນ້ອງປາວ່າ. ແລ້ວນ້ອງຄືບໍ່ຕັດຫຍ້າ? ເພິ່ນບໍ່ຕັດເທື່ອ? ບໍ່ທັນ. ບໍ່ທັນ. ແມ່ນ. ເປັນຫຍັງ? ໄປຊ່ວຍເຮັດວຽກ ແລ້ວກະໄປປູກສາລອຍຫັ້ນເລີຍ ບໍ່ທັນ. ຊ່ວຍເອື້ອຍເຮັດວຽກ ເຮັດວຽກຫຍັງ? ສົ່ງເຄື່ອງ. ໄປເສຍຫຍ້າ. ເສຍຫຍ້າຢູ່ໃສ? ຢູ່ອັນທາງໄປບົງຫວ່າງ ໄປຫ້ວຍ ຊາກ ບ້ານຫ້ວຍຊາກຫັ້ນນະ. ແມ່ນ. ຊ່ວງນີ້ໄດ້ຂາຍເຄື່ອງດີບໍ່? ກະໜ້ອຍໜຶ່ງ. ນ້ອງຄືບໍ່ປ່ຽນຊື່ເຟສເດ? ປ່ຽນບໍ່ໄດ້. ປ່ຽນບໍ່ໄດ້. ບໍ່ຮູ້ ແມ່ນ ບໍ່ຈື່ລະຫັດເຟສບໍ່ ຫຼືວ່າຈັ່ງໃດ? ຈັ່ງປ່ຽນບໍ່ໄດ້ເລີຍ. ຈື່ໄດ້ ແຕ່ວ່າເປັນຫຍັງເຂົາບອກໃຫ້ປ່ຽນທາງໄອຈີ ແລ້ວມັນຄືປ່ຽນບໍ່ໄດ້. ບໍ່ໄດ້ນະ. ອໍ ແມ່ນ. ຜູ້ບ່າວໄທໃຫ້ນ້ອງປາເຢັງປ່ຽນຊື່ເປັນພາສາໄທວ່າຊັ້ນເນາະ. ປ່ຽນແລ້ວ ແຕ່ ວ່າປ່ຽນບໍ່ໄດ້ເນາະ. ອໍ ປ້າປ່ຽນແລ້ວ ແຕ່ວ່າປ່ຽນບໍ່ໄດ້. ເອັຟຊີທາງໄທຢາກອຸດໜູນນ້ອງກະອັນນັ້ນເນາະ ພິມຊື່ເປັນພາສາລາວແບບມັນບໍ່ອອກຫັ້ນນະ. ນ້ອງຄືບໍ່ກິນ? ອ້າວ ຈັບເລີຍປະ? ໂອ້ ດຽວ ແຊບເນາະ ກິນກັບເຂົ້າແຊບ. ນ້ອງກໍກິນແມ. ສົ້ມໆ ຫວານໆ ເນາະ ພໍດີ ພໍດີ. ເອົາປາອັນນີ້ນະ. ອັນນີ້ເຂົາເອີ້ນໝາກມ່ວງຫຍັງນີ້ແທ້? ໝາກມ່ວງປ່າບໍ່? ໝາກມ່ວງປ່າຕິ ນະ ໝາກມ່ວງປ່າເນາະ. ບໍ່ແມ່ນນ້ອງປູກຕິ? ມັນເກີດຂຶ້ນເອງແມ່ນບໍ່? ບໍ່ຮູ້ເລີຍ ແລ້ວເຂົາບອກວ່າຕອນມາຊື້ດິນຢູ່ເຮຍກໍມີແລ້ວ ແບບນີ້ນະ. ໂອ້ ອາກາດຮ້ອນແຮງທຸກຄົນເນາະ ແຮງວ່າບໍ່ນຶກໃສ່ກ້ອງໂກໂປຣແລ້ວມັນບໍ່ຖືກກັບອາກາດທີ່ມັນຮ້ອນເນາະ ອຸນຫະພູມຮ້ອນມັນບໍ່ໄດ້ ຕ້ອງຖ່າຍເດືອນ 12 ເດືອນ 1 ເດືອນ 2 ຈຶ່ງເໝາະເນາະ. ໝາກພ້າວດຽວບອກເອົາໄປຂາຍໄປ. ນ້ອງກິນໄດ້ໄໝ? ນ້ອງກິນໄດ້ໄໝ? ອ້າຍກິນແລ້ວ ກິນນຳກັນເຮົາ. ກິນໄໝ? ບໍ່ ນ້ອງກິນໄໝ? ອ້າຍກິນອັນໜຶ່ງ ໃຫ້ກິນອັນນີ້ກໍໄດ້. ຮະ? ເອົາໃຫ້ກິນຢູ່ຂ້າງນີ້ກໍໄດ້. ມາ ມາ. ອຸ້ຍ ເດັກນ້ອຍມາລັກໝາກມ່ວງບໍ່? ຫວານເນາະ ຫວານສົ້ມໆ ສົ້ມໜ້ອຍໜຶ່ງເນາະ. ອັນລົດຫວານແບບຫວານ ຫວານກວ່າສົ້ມເນາະ. ໂອ້ຍ ຮ້ອນເນາະ. ຮ້ອນເນາະ ເຫື່ອໄຫຼຂາຍ່ອຍເນາະ. ແມ່ນ ບ່າວນຶກກະເຫື່ອໄຫຼຂາຍ່ອຍທຸກຄົນ ເຫັນບໍ່? ມັນຮ້ອນແຮງເນາະ. ນີ້ໆໆໆ ເຫັນບໍ່? ນີ້ກໍມີ ນີ້ກໍມີທຸກຄົນເນາະ ນີ້ໆ ນີ້ຫວານກວ່າເລີຍ ນີ້ຫວານກວ່າເນາະ. ໂອ້ ອັນນີ້ຫວານກວ່າ ກໍເອົາອັນນີ້ວ່າຊັ້ນນະ. ໂອ້ ໝາກອັນນີ້ກະສຸກແລ້ວເດ້ເນາະ. ເຂົາເອີ້ນໝາກມາຫຍັງເກາະ ພາສາມົ້ງນະ ໝາກມາຫຍັງ? ໂອ້ ເຂົາເອີ້ນຫຼາຍຊື່ນະ. ນີ້ທຸກຄົນເນາະ ໝາກອັນ ອ້າຍມັກເອີ້ນໝາກຕຳບລຶງ ໝາກຕຳບລຶງຊີ້ ແຕ່ວ່າຄຳວ່າຕຳບລຶງນີ້ ມັນແມ່ນພາສາປາຍອ້າຍບໍ່ ຫຼືວ່າພາສາລາວກໍບໍ່ຮູ້ເດ້. ແບບພໍວ່າໝາກຕຳບລຶງວ່າຊັ້ນ ພໍ່ແມ່. ຫວານຢູ່ໃນໝາກອັນນັ້ນກໍໄດ້ ໝາກຕຳບລຶງເນາະ ເອີ້ນໝາກຕຳບລຶງ. ອັນພາສາມົ້ງທີ່ນ້ອງປາເຢັງສອນໃຫ້ອ້າຍນຶກ ລາວລືມໝົດ. ໂອເຄ ເຮົາໄປເກັບທາງໃດຕໍ່ ນ້ອງປາເນາະ? ໂອ້ຍ ບ່າວນຶກກໍໄດ້ປ່ຽນກ້ອງໃໝ່ແລ້ວທຸກຄົນເນາະ. ເມື່ອກີ້ແມ່ນເອົາກ້ອງໂກໂປຣຖ່າຍແລ້ວມັນ ອາກາດມັນຮ້ອນທຸກຄົນເນາະ ຖ່າຍດົນບໍ່ໄດ້ເນາະ. ຄັນແມ່ນລະດູໜາວນີ້ອາດຈະຖ່າຍຮອດອັນເປັນຊົ່ວໂມງຢູ່ທຸກຄົນເນາະ. ໄດ້ລະເດີ ແຕ່ວ່າມັນລະດູນີ້ລະດູຮ້ອນຫັ້ນນະ ມັນຮ້ອນແຮງເນາະ ຖ່າຍດົນບໍ່ໄດ້ ກໍເລີຍເອົາໂທລະສັບຖ່າຍຕໍ່ເດີ ນີ້ເດີເນາະ. ຄັນພາບບໍ່ແຈ້ງກໍຂໍໂທດຂໍອະໄພເອັຟຊີໝົດສູ່ຄູ່ສູ່ຄົນເດີ. ນ້ອງປາເຢັງ ເຫັນນ້ອງໃສ່ຊຸດມົ້ງງາມໆເນາະ. ມື້ໃດເນາະຊິໃສ່ຊຸດມົ້ງໃຫ້ເອັຟຊີເບິ່ງເນາະ. ໃຫ້ອ້າຍນຶກຖ່າຍໃຫ້ເອັຟຊີທາງຕ່າງປະເທດເບິ່ງ. ໂອ້ ຕົກ ແລ້ວເອົາໄດ້ບໍ່? ຮະ? ຕົກ ຮະ? ລົງໄປໄດ້ຢູ່ ລົງໄປໄດ້ຢູ່. ໄປງົມຄືງົມຫອຍເນາະ. ຮັງໜູ ນີ້ຮັງໜູທຸກຄົນ. ມັນອາດຈະໜີແລ້ວເນາະ ນ້ອງກວນສ່ຳນັ້ນແລ້ວ ມັນອາດຈະຕື່ນມັນໄປແລ້ວແຫຼະ. ເຫັນບໍ່? ນ້ອງປາເຢັງກໍໜ້າຮັກສົດໃສຄືເກົ່າເດີເນາະ ເອັຟຊີຜູ້ໃດຄິດຮອດ. ບາງຄົນກໍໄປຫາ ຢ່າລືມໄປຫານ້ອງປາເຢັງ ນ້ອງນຸວ່າຊັ້ນ. ນ້ອງນຸຢູ່ບ້ານນ້ອງຝົນຫັ້ນນະ ນ້ອງປາເນັງເນາະ. ນ້ອງປາເນັງ. ປາເນັ່ງ. ມື້ວານນີ້ອ້າຍກໍໄປຫານ້ອງປາເນັ່ງເນາະ. ອໍ ຫາກະມາຕິ ແມ່ນ ແມ່ນ ກໍມາມື້ວານ. ດຽວ ເກັບຕົວຢູ່. ຮະ? ຫາໄໝ? ໃສ່ເລີຍນະ ອ້າຍຕົກໃສ່ຫົວອ້າຍບໍ່ເປັນຫຍັງດອກ. ບໍ່ຕົກໃສ່ຫົວນ້ອງປາເຢັງກໍດີແລ້ວ. ອັນນີ້ແຂງແຮງຢູ່ແລ້ວເນາະ ເຄີຍ ແມ່ນຫຍັງເກາະ. ນີ້ໆໆ ທຸກຄົນເນາະ ມັນຊິເນົ່າແລ້ວເດ້ນີ້ ເຫັນບໍ່ ດຳໆເນາະ ມັນຊິເປັນແມງ. ເນາະ ອູ້ ສຽງມັນຫຍັງ? ສຽງຂຽດໂດດເນາະ ກົບບໍ? ນ້ອງບໍ່ມາໄຕ່ຂຽດໄຕ່ກົບບໍ? ບໍ່ ບໍ່ເປັນ. ຫາເກັບມາກອງໄວ້ນີ້ກ່ອນເນາະ. ອາກາດຮ້ອນແຮງທຸກຄົນເນາະ ຮ້ອນທີ່ສຸດເລີຍຢູ່ລາວຕອນນີ້ເນາະ. ມັນລົງບໍ່ໄດ້ຕິ ມັນ ໄດ້ ໄດ້ ມັນອັນນັ້ນບໍ? ດິນຍັງແຂງບໍ? ໂອ້ ຄັນເປັນຂີ້ຕົມຫຼາຍມັນລະວັງໄດ໋ນ້ອງ. ຈັກໜ່ວຍຕົກລົງຫັ້ນນະ? ສາມໜ່ວຍ ສາມໜ່ວຍ ສີ່ໜ່ວຍ ສີ່ໜ່ວຍ ສີ່ໜ່ວຍ. ໂອ້ ກິນກັບເຂົ້າ ອ້າຍມັກກິນກັບເຂົ້ານະ ແຕ່ວ່າ ໃຜກິນໝາກມ່ວງແລ້ວມີແຕ່ຈົ່ມເຈັບທ້ອງປາ. ອ້າຍກໍເຈັບທ້ອງ ອ້າຍກິນຫຼາຍ ເຈັບທ້ອງແຮງ ແຮງເດິກມາລະເຈັບ. ບໍ່ ໝາກມ່ວງສຸກນີ້ບໍ່ເຈັບ. ຮະ? ໝາກມ່ວງສຸກນີ້ບໍ່ເຈັບປານ. ບໍ່ເຈັບນະ? ອ້າຍເຈັບ ໂອ້ ເຈັບແຮງ ມີແຕ່ອ້າຍນະເຈັບ. ເອື້ອຍລີຍັງກິນຍັງບໍ່ເຈັບ ບັດອ້າຍລະເຈັບ ກະເພາະມັນ ກະເພາະອ້າຍມັນບໍ່ດີນະ. ໂອ້ ອັນນີ້ນ້ອງປູກອັນຜັກຫອມລາບແມ່ນບໍ່? ແມ່ນ. ນີ້ແມ່ນບໍ່? ມັນຕົກດົນແລ້ວຕິນີ້ນະ ແມ່ນບໍ່? ແມ່ນ. ອໍ ເຂົາໄປທາງໃດ? ຫຶ? ອັນນີ້ກໍເຂົາໄປເກັບຢູ່ນີ້ກໍ ຢູ່ໃສ? ຫຶ? ລອງໄດ້ ລອງໄດ້ ໄປໄດ້ບໍ່? ມື້ໃດ ຄ່ອຍໆໄດ້ FC ເປັນຫ່ວງໄດ໋. ອັນນີ້ໄດ້ຕົກມື້ກີ້ນີ້ບໍ່ນີ້ນະ? ຕົກດົນແລ້ວບໍ່? ແລ້ວມັນກິນໄດ້ບໍ່? ໄດ້ ໄດ້ ໄດ້ຢູ່ເນາະ. ຍັງບໍ່ທັນ ຍັງບໍ່ທັນ ເນາະ ຕົກມື້ຄືນນີ້ຕິນ້ອງ ຄັນຕົກມື້ຄືນໜ້າຈະໄດ້ຢູ່ ເບິ່ງກ່ອນ. ອໍ ສີຍັງງາມຢູ່ເດ້ ສີ ງາມເນາະ. ໝາກມ່ວງງາມ ງາມຄືເຈົ້າຂອງທຸກຄົນ ງາມຄືນ້ອງປາເລີຍ. ໃສ່ເລີຍ ເອົາມາ ໄດ້ປະ? ໂອ້ ໄດ້ຫຼາຍແລ້ວເດ້ ຊິເຕັມໂກຍແລ້ວທຸກຄົນເນາະ. ໃສ່ ອໍ ເອົານີ້ເນາະ ເອົານ້ອງປານະ ໄປເກັບ ນ້ອງປາ ຮະ? ອ້າຍຢາກເຫັນຕອນນ້ອງຕັດອັນຫຍ້ານີ້ນະ ມື້ໃດຊິຕັດບອກອ້າຍເດີ. ໄດ້ ໄດ້ເນາະ. ບໍ່ວ່າ ຕັດເປັນແທ້ຢູ່ນະ ຮະ? ເປັນ. ໂອ້ ນ້ອງປາວ່າຕັດຫຍ້າເປັນ ປາ ຂະໜາດອ້າຍນຶກຍັງຕັດບໍ່ເປັນ. ໂອ້ ນີ້ປາ ດຽວໆ ເກາະຄໍອ້າຍແລ້ວ. ດຽວ ນີ້ໆເນາະ ເອົາໃສ່ອັນນັ້ນເນາະ ອ້າຍຖາມຢູ່ມື້ນັ້ນ ຊິເອົາອັນ ຮຳ ຫຼືວ່າຂີ້ອັນໝູຂອງນ້ອງປານີ້ໄປໃສ່ອັນນ້ຳຜັກທຸກຄົນເນາະ. ແຕ່ວ່າຕອນນີ້ມັນບໍ່ນັ້ນເນາະ ນ້ຳຜັກກໍໄດ້ເນາະ ກໍຫຍ້າຕຶບເນາະ. ໂອເຄ ນ້ອງໄດ້ຂາຍຈັກໂຕແລ້ວ ໝູນະ? ບໍ່ໄດ້ຂາຍເທື່ອເນາະ. ກໍອັນ ນ້ອງແຕ່ງງານກ່ອນເນາະ ຈຶ່ງຂາຍ ຫຼືບໍ່ຂາຍແມ່ນບໍ່? ມັນຫຍັງເກາະ ນ້ອງປາ? ຮະ? ມັນຫຍັງເກາະ? ອ້າຍ ອ້າຍ ອໍ ຊັ້ນນ້ອງປາບໍ່ໄດ້ຊ້ຳເນາະ. ແມ່ນ ອ້າຍກັນແລ້ວກະເອື້ອຍ ໃຫ້ເອົາກັນອັນນີ້. ດຽວ ເວົ້າຄືນເນາະ. ຫື? ມັນບໍ່ໄດ້ຍິນສຽງເລີຍ. ເອົາຄືນ. ດຽວ ອ້າຍຊິເອົາເມຍແລ້ວ. ແມ່ນ. ລາວຊິຂາຍໝູໂຕໃຫຍ່ຫັ້ນ. ແລ້ວຂອງນ້ອງປາມີບໍ່ໝູ? ແບ່ງກັນບໍ່? ຮະ? ບໍ່ມີ ບໍ່ມີ. ນ້ອງປາບໍ່ມີ. ນ້ອງປາມີແຕ່ເປັດໄກ່. ໂອ້ ເດ້. ໂອ້ ສຸກແລ້ວເນາະ. ຈັກໜ່ວຍ? ສອງ. ນີ້ໆ ທຸກຄົນເຫຼືອງໆ ເຫັນບໍ່? ທຸກຄົນເຫັນບໍ່? ດຽວ ຊຸມ ນີ້ເຫັນບໍ່? ໂອ້ ໜ່ວຍໃຫຍ່ແຮງ. ອັນນີ້ເຂົາເອີ້ນວ່າມ່ວງກຳປັ້ນແມ່ນບໍ່? ລະວັງໄດ໋. ຮຶບ ໄປລ້າງກໍໄດ້. ຄັນບໍ່ລ້າງນີ້ກິນກັບອັນຂີ້ໄກ່ເລີຍເນາະ. ຂີ້ໄກ່ນ້ອງປາຫຼາຍ. ຕົ້ນນັ້ນພຸ້ນເດ້. ສອງໜ່ວຍແມ່ນບໍ່? ສາມໜ່ວຍພຸ້ນເດ້. ມັນກຳລັງເຮີມເນາະ. ໂອ້ ລະວັງນະ ນ້ອງປາ ມັນກຳລັງເຮີມທຸກຄົນ. ອັບ ຮະ ໂອ້ ງາມເນາະ. ງາມຄືນ້ອງປາຄືເກົ່ານັ້ນແຫຼະເນາະ. ໂອ້ ມັນຖືກອັນນັ້ນ. ໂອ້ ຂະໜາດຕັດອັນງາມມັນຖິ້ມ ມັນກໍຍັງມີຫຼາຍເນາະ. ໂອ້ຍ ໝາກມ່ວງຫຼາຍແຮງທຸກຄົນ. ແມ່ນຂອງນ້ອງໝົດແມ່ນບໍ່? ແມ່ນ. ອໍ ນີ້ຕົກໄປແລ້ວ ນ້ອງປາ. ນີ້ ແມ່ນບໍ່ທຸກຄົນ? ຕົກລົງນີ້ກະເປັດກິນບໍ່? ເປັດກະກິນເນາະ. ນີ້ທຸກຄົນ ເຫັນບໍ່? ໝາກມ່ວງ. ອໍ ຕົກລົງນີ້ກະໄກ່ເປັດງັບອີ່ມ. ມັນຕົກໃສ່ນີ້ເມື່ອກີ້ເນາະ. ນີ້ ຫຼັງຄາ ຄອກໄກ່ ຄອກເປັດນ້ອງປາເນາະ. ເຮົາຢູ່ພຸ້ນໄດ້ຍິນສຽງເມື່ອກີ້ ຕ້ອງຫັ້ນນະ ມັນຕົກໃສ່ອັນຫຼັງຄານີ້ນະ ສັງກະສີເນາະ ດັງແຮງ. ໂອ້ ພໍແລ້ວນ້ອງປາ ໄປ ໄດ້ແລ້ວ ກິນຫຼາຍເຈັບທ້ອງໄດ໋ເນາະ. ເກັບໝາກມ່ວງແຄ່ສະເວີຍອີກເນາະ. ຫຶ? ເກັບໝາກມ່ວງແຄ່ສະເວີຍອີກ ແຄ່ສະເວີຍນະ. ແມ່ບໍ່ໃຫ້ຕິ? ເອົາໄວ້ຂາຍ ໂອ້ ອັນນັ້ນ. ໃຫ້ ໂອ້ ຮະ? ໃຫ້ຢູ່ ໃຫ້ ໂອ້ ມີຫຼາຍໂພດ ມີຫຼາຍໂພດ ຂາຍບໍ່ອອກ. ເອົາ ຄືບໍ່ມີອັນແມ່ຄ້າອັນນັ້ນບໍ່? ແບບຮັບຊື້ແລ້ວໄປຂາຍຕໍ່ ກິນກຳໄລຫັ້ນນະ. ຕິດຕໍ່ເຂົາແລ້ວ ແຕ່ວ່າເຂົາວ່າເຂົາຊື້ ເອົາໄປເດີ ເຂົາວ່າເຂົາຊື້ແຕ່ຂອງໄທວ່າຊັ້ນ. ໂອ້ ຊື້ແຕ່ຂອງໄທເນາະ. ແມ່ນ ຂອງລາວບໍ່ຊື້. ແມ່ນ ຂອງລາວບໍ່ແຊບບໍ່? ເອົ້າ ມັນກໍຂຽວສະເວີຍຄືກັນເນາະ. ແມ່ນ ແຕ່ວ່າເຂົາວ່າແບບ ໂອ້ຍ ເຂົາວ່າອັນຂອງໄທໃຫຍ່ກວ່າ ມັນເປັນຫຍັງ? ໂອ້ ໃຫຍ່ກວ່າ. ແມ່ນ ດີກວ່າບໍ່? ອໍ ເຂົາໃສ່ປຸ໋ຍມັນຕິເນາະ. ແມ່ນ ເຂົາເລັ່ງປຸ໋ຍມັນເນາະ. ເອົາ ເຂົ້າໄປທາງໃດນ້ອງປາ? ທາງນີ້ບໍ່? ທາງນີ້ບໍ່? ແມ່ນ ໂອເຄ. ອັນນີ້ເດ້ ໃຜເຮັດນີ້? ບ່ອນອັນຕົ້ມ ແມ່ນ ຕົ້ມບ່ອນໃຫ້ໝູແມ່ນບໍ່? ແມ່ນ ນີ້ເນາະ. ນ້ອງບໍ່ໄດ້ຕັດບໍ່ນີ້? ແມ່ໄປຕັດມາ. ແມ່ນ ແມ່ໄປຕັດມາ. ອໍ ປ້າໄປປູກສາລອຍເລີຍ. ປູກສາລອຍເມື່ອກີ້ເນາະ. ອໍ ທາງໃດ ທາງໃດ? ເກັບຢູ່ນີ້ເລີຍກໍໄດ້ ນີ້ນະ. ໂອເຄ ໂອເຄ ເອົາເກັບເບິ່ງດູ. ເອົາໄປໃຫ້ເກັບເດີ ຈັກໜ່ອຍຄວາມຈຳໂທລະສັບອ້າຍເຕັມ ບໍ່ໄດ້ຖ່າຍຍາວຊ້ຳ. ຮຶບ ຂຽວສະເວີຍທຸກຄົນເນາະ. ມັນບໍ່ສຸກເທື່ອນະ. ຂຽວສະເວີຍນີ້ມັນກິນດິບ ກິນດິບເນາະ. ແມ່ນ ມັນຫວານດີແມ່ນບໍ່? ແມ່ນ. ອໍ ສຸກແລ້ວກໍເນົ່າເລີຍເນາະ. ນີ້ມັນກະຕົກນີ້ເດ້ເນາະ ມັນມີຫຍັງມາກິນນະ. ຮຶບ ນ້ອງປາເປັນນາງເອກ ນາງເອກ MV ເນາະ. ຖ້າແຕ່ນ້ອງປາເນາະ ບໍ່ເຮັດວຽກ ບໍ່ເກັບໝາກມ່ວງນຳນ້ອງປາ ຈັກໜ່ອຍນ້ອງປາຈົ່ມ ວ່າໃຫ້ລະເນາະ. ໄດ້ແລ້ວນ້ອງປາ ໄດ້ແລ້ວ ພໍແລ້ວ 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 ຮະ ພໍແລ້ວ ພໍແລ້ວ ດຽວແມ່ຊິວ່າໃຫ້. ພຸ້ນແມ່ຈອບເບິ່ງເຮົາພຸ້ນ. ເຮີ້ຍ ລູກສາວນີ້ໄປລັກໝາກມ່ວງແມ່ ໃຫ້ອັນ ໄອ້ນຶກ. ເກັບ. ຢາກໃຫ້ນ້ອງປາເປັນນາງເອກ MV ແບບເພງມັນຫຍັງໄງເນາະ? ເພງຫຍັງ? ຮະ? ເພງຫຍັງຊິ? ເພງຫຼາຍໃຈ. ຫຼາຍໃຈ. ເພງນ້ອງປາຫຼາຍໃຈ. ຫຼາຍໃຈບໍ່ເປັນເດ້. ຫຼາຍໃຈບໍ່ເປັນ ຫຼາຍຮັກເນາະ ແມ່ນບໍ່? ນ້ອງປາຕັ້ງໃຈຮຽນທຸກຄົນເນາະ. ຕັ້ງໃຈຮຽນຈົນໄດ້ທີໜຶ່ງພຸ້ນນະທຸກຄົນເອີຍເນາະ. ນີ້ ໄດ້ທີໜຶ່ງເນາະ. ໄດ້ລາງວັນບໍ່? ໄດ້ຫຍັງແດ່? ໄດ້ເບຍຈັກຂວດບໍ່? ໄດ້ເບຍຈັກປ໋ອງ? ບໍ່ໄດ້ຫຍັງ ບໍ່ໄດ້ຊ້ຳ. ອໍ ຄັນແມ່ນຢູ່ບ້ານອ້າຍພຸ້ນໄດ້ຢູ່ເນາະ. ໄດ້ເຫຼົ້າປ໋ອກໜຶ່ງ ຢູ່ບ້ານອ້າຍພຸ້ນໄດ້ເຫຼົ້າປ໋ອກໜຶ່ງເນາະ. ຢອກໆຊື່ໆເນາະ ກໍໄດ້ຂອງຂວັນຢູ່. ນີ້ທຸກຄົນເນາະ. ໂອ້ ໄດ້ເກືອບ 10 ໂລພຸ້ນເນາະ. ຮອດບໍ່? ບໍ່ຮອດ ຈັກໂລເນາະ? 5 ໂລ ແມ່ຄ້າຕ້ອງຖາມ ຕ້ອງຮູ້ເນາະ. ແມ່ຄ້າຂາຍ ຮະ ປະມານ 5 ໂລເນາະ. ໂອເຄ 3 ໂລ. ໂດຍ ໄປ ກັບບ້ານເຮົາ. ອັນນີ້ເດ້ ໄວ້ຫັ້ນກ່ອນນະ. ໂອ້ຍ ມາລັກໝາກມ່ວງນ້ອງປາເນາະ. ບໍ່ມີຫຍັງຕ້ອນນ້ອງປາຊ້ຳ ມີແຕ່ຂະໜົມຖົງນ້ອຍໆໃຫ້ນ້ອງປາ. ບໍ່ປ່ວຍນະ ບໍ່ປ່ວຍ. ມັນໄປຫຼິ້ນບໍ່? ໄກແມ່ນບໍ່? ອໍ ດຽວ ປ່ອຍແລ້ວ ຕອນນີ້ລາວຈັກໜ້ອຍຈັບໄດ້ບໍ່? ລອງປ່ອຍມັນ ມັນຢູ່ຕົ້ນມັນນະ. ເອົາ ມັນບໍ່ກັດນະ? ບໍ່ ບໍ່. ເອີ ປ່ອຍມັນບຶດໜຶ່ງເນາະ. ເອີ ໃຫ້ມັນເລາະແດ່ ຈັກໜ້ອຍກໍມັດໄວ້ກໍໄດ້. ໂອເຄ. ໂອ້ ມັນກໍຢາກໄປຫຼິ້ນຢູ່ເຮືອນພຸ້ນເນາະ. ໂອເຄ. ຮະ? ຢູ່ນີ້ກໍໄດ້. ຮະ? ຢູ່ນີ້ກໍໄດ້ ຢູ່ນີ້ກໍໄດ້. ຢ້ານເຂົ້າໄປໃນເຮືອນແລ້ວມັນພາບບໍ່ແຈ້ງນະ ມັນມືດເນາະ. ເອີ ໃຫ້ນ້ອງປາໄປເອົາອັນ ມັນຫຍັງມາໃສ່ກໍໄດ້. ຢາກໄດ້ອັນກ້ວຍອັນນີ້ເດ້ເນາະ. ຕອນນີ້ບໍ່ມີແລ້ວຕິ? ອັນເຂົ້າສານແບບນີ້ມີບໍ່? ເຂົາຂາຍຢູ່ບໍ່? ຮະ? ແບບເຂົາເຮັດມາໂລຂາຍຫັ້ນນະ ແບບວ່າ ບາງ ຢູ່ຫຼວງພະບາງນີ້ມີອັນຊົນເຜົ່າມົ້ງຫຼາຍເນາະ. ແມ່ນ. ຢູ່ໃນເມືອງອາດຈະເຂົາຂາຍຢູ່ເນາະ ແບບອັນຄອບຄົວທີ່ມີເນາະ ແບບຄົນມົ້ງຫັ້ນນະ ຄອບຄົວທີ່ມີເພິ່ນອາດຈະໄປຊື້ແລ້ວມາຂາຍຢູ່ໃນເມືອງຫັ້ນນະ. ມັກມີຢູ່ຫຼາຍເນາະ. ປຶດ ຫຼາຍແທ້ນ້ອງປາ. ຝົນຕົກແມ່ນບໍ່ນ້ອງປາ? ຕົກແຮງບໍ່? ບໍ່ຕົກແຮງຕິເນາະ. ບໍ່ເປັນຫຍັງເນາະ ໃຫ້ມັນເຢັນດີເດ້ເນາະ. ໜ່ວຍສຸກ. ຝົນຕົກນີ້ກະ ມັນກະຕົກໄອ້ນ້ອງ ອັນໝາກມ່ວງນະ. ແມ່ນ. ໂອ້ ຫຼາຍແຮງໝາກມ່ວງເນາະ ຫຼຽວໄປທາງໃດເນາະ. ພຸ້ນ ຫຼຽວໄປທາງໃດ ໝາກມ່ວງເຕັມເນາະ. ບ່າວນຶກກໍບອກໃຫ້ນ້ອງປາໄປເກັບໄປຂາຍຢູ່ຕະຫຼາດແລ້ວ ນ້ອງປາວ່າຫຼາຍແລ້ວວ່າຊັ້ນເນາະ. ມີແຕ່ຕົກ ຕົກຖິ້ມລະທຸກຄົນເນາະ ເນົ່າລະໆເນາະ. ໃຫ້ເປັດໃຫ້ໄກ່ກິນເນາະ. ອ້າວ ເປັດໄກ່ມັກກິນຢູ່ບໍ່? ມັກຢູ່ເນາະ. ເອົາ ບໍ່ເຂົ້າກໍໄດ້ ຢູ່ນີ້ກໍໄດ້ ມັນບໍ່ຕົກແຮງດອກ. ຢູ່ນີ້ເພິ່ນຍັງອາດຊິກັບແລ້ວ. ຕອນນີ້ໃຫ້ເອື້ອຍລີຢູ່ບ້ານຄົນດຽວ. ຢ້ານລາວເຫງົານະ. ເອົາຕັ່ງມານັ່ງເດີ. ຮະ? ເອົາຕັ່ງມານັ່ງ. ເອົາເຂົ້າມາໃນກໍໄດ້ລົມນຳແມ່ແລ້ວເນາະ. ສະບາຍດີແມ່ເດີ ຍ້ອຍຊົງແມ່ເດີ ຍ້ອຍຊົງ. ສະບາຍດີ. ໂອ້ ໄດ້ເປັນ 2 ເດືອນແລ້ວບໍ່ໄດ້ມາຫຼິ້ນນຳເນາະ. ເພາະວ່ານ້ອງປາກຳລັງກະກຽມສອບເສັງຫັ້ນນະ. ລູກກໍບໍ່ກ້າມາລົບກວນນ້ອງປາໂອເນາະ. ຈົນນ້ອງປາເສັງໄດ້ທີໜຶ່ງເນາະ. ໄດ້ລາງວັນຂອງຂວັນເບຍແກ້ວໜຶ່ງ. ບໍ່ໄດ້. ໂອ້ ເບິ່ງນ້ອງປາຄວາມຂະຫຍັນເກັ່ງທຸກຄົນເນາະ ເຫື່ອໄຫຼໄຂ່ຍ້ອຍ. ໂອ້ ມັນແຮງ. ເມື່ອກີ້ນ້ອງປາກໍໄປປູກສະລອຍ ສະລີແມ່ນບໍ່? ສະລອຍ ສະລອຍ. ເອີ ສະລອຍ ມັນເປັນແບບໃດ? ອ້າຍເບິ່ງແດ່ສະລອຍ. ອ້າຍກະໄດ້ຍິນແຕ່ນ້ອງປາເວົ້າ ແລ້ວຄົນອື່ນເວົ້າ ອ້າຍຍັງແບບອາດຈະອັນນັ້ນແຫຼະ ແຕ່ວ່າບໍ່ຮູ້ນະ ບໍ່ຮູ້ອັນຊື່ມັນນະ. ມັນກໍຄືສາລີນະຕິ ແມ່ນບໍ່ແມ່? ສະລອຍ. ແມ່ຊັກເຄື່ອງບໍ່? ໄດ້ຍິນສຽງຂວາໆຢູ່. ແມ່ມີເຄື່ອງ. ບໍ່ ອັນຢູ່ທາງໃນນະ. ເອີ. ໄດ້ຍິນສຽງ ຊັກເຄື່ອງ ຊັກເຄື່ອງເນາະ. ໃສ່ນ້ອງປາ ໃສ່ ອໍ ເປັນແບບນີ້. ກະສາລີຄືກັນເນາະ ຢູ່ບ້ານອ້າຍ ອ້າຍກະເອີ້ນສາລີຄືກັນເນາະ. ແຕ່ວ່າ ສະລອຍ ສະລອຍ ລາວລຸ່ມເຂົາເອີ້ນສະລອຍແມ່ນບໍ່? ສະລອຍເນາະ. ສະລອຍສາລີເນາະ. ອ້າຍກະເອີ້ນສະລອຍສາລີ. ສະລອຍກະຄືສາລີນະ ສາລີຄືສະລອຍຫັ້ນນະເນາະ. ຄືກັນ. ອ້າຍເດ້ ແຕ່ວ່ານ້ອງແທ້ ອັນນັ້ນ ລາວລຸ່ມເຂົາກໍເອີ້ນສະລອຍແມ່ນບໍ່ ຫຼືວ່າເອີ້ນສາລີ? ສະລອຍ. ສະລອຍນະ. ອໍ ມັນມີຊື່ແມ່ນບໍ່ ເວລາເຮົາໄປຊື້? ໂອ້ຍ ຝົນຕົກໜັກແລ້ວທຸກຄົນເນາະ. ວັນນີ້ກະໄດ້ມາຢາມນ້ອງກະດີໃຈແລ້ວເນາະ. ເພາະວ່າດົນແລ້ວບໍ່ໄດ້ມາເນາະ. ນ້ອງປາເສັງ ກະມາລັກໝາກມ່ວງນ້ອງປາກະໄດ້ 3-4 ໂລພຸ້ນທຸກຄົນເນາະ. ອ້າຍ ໝາກມ່ວງຕົກທຸກຄົນເນາະ ຕຶງຕັງຕຶງຕັງ. ຊິນອນຫຼັບຢູ່ບໍ່ມື້ຄືນນີ້ນະ? ຮະ ນອນຫຼັບຢູ່ບໍ່? ຮະ ລຶ້ງແລ້ວນະ. ລຶ້ງແລ້ວເນາະ. ແມ່ນ. ເອີ ຄັນນອນພໍດີຫຼັບ ແບບພໍດີນອນແຊບໆ ຫຼັບແຊບໆແລ້ວ ຕົກມາຕຶ້ງ ມັນອາຍຕື່ນເນາະ ຄືຢູ່ພຸ້ນກະໝາເຫົ່າແບບມີຄົນແບບ ຍັງເດິກກະຍັງ ເຂົາຍັງເລາະຫັ້ນນະ ແບບໝາເຫົ່າແລ້ວ ໂອ້ຍ ນອນບໍ່ຫຼັບ ແຕ່ລະຄືນນະລຳບາກແຮງເນາະ ມັນຊິຫຼັບໄດ້. ນ້ອງປາຮ້ອງເພງກ່ອນ ອ້າຍນຶກຈຶ່ງເມືອ. ຢອກນ້ອງປາ ກວນນ້ອງປາຫຼາຍ ຈັກໜ່ອຍຖືກຕີນນ້ອງປາແລ້ວເນາະ. ບໍ່ໃຫ້ມັນນັ້ນດອກ. ໂອເຄເນາະ ນີ້ລະເນາະ ເບິ່ງນ້ອງປາເອົາເຕັມໆທີ່ເລີຍເດີ FC ເນາະ ຄິດຮອດນ້ອງປາເນາະ ເອົາ ເບິ່ງເຕັມທີ່ເນາະ. ໂອເຄ ຄິດຮອດຄືກັນນະ ຄິດຮອດແຕ່ FC ບໍ່ຄິດຮອດອ້າຍນຶກເລີຍ. ຄິດຮອດ ຄິດຮອດ ຄິດຮອດຄືກັນ. ມັກຢອກກັນນ້ຳຝົນຄືກັນ ນ້ອງປາເນັງນະ ຄິດຮອດ FC ບໍ່ຄິດຮອດ ຄິດຮອດອ້າຍນຶກບໍ່ຄິດຮອດ. ໂອເຄເນາະ ດຽວບ່າວນຶກກະຊິເດີນທາງກັບບ້ານກ່ອນເນາະ ມື້ນີ້ກະແລ່ນມາລັກໝາກມ່ວງນ້ອງເນາະ ເພາະວ່ານ້ອງປາໃຫ້ບ່າວນຶກມາລັກໝາກມ່ວງເນາະ ບ່າວນຶກກະເລີຍມາລັກເນາະ 4-5 ໂລ ແລ້ວກະກັບເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກະບ່າວນຶກກັບນ້ອງປາກະຂໍຕົວລາທຸກຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ. ສະບາຍດີນ້ອງປາ ບາຍບາຍ.